ລູກມັນ. ໂອ້ ງາມຄືຈິຫາ ບໍ່ໄດ້ກິນນ້ຳຊ້ຳ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ເຮົາຈະມາເອົາຊີວິດລອດໃນປ່າເນາະ 2 ວັນ 1 ຄືນເນາະທຸກຄົນ. ນີ້ ຈຳໄດ້ບໍ່ ເມື່ອກ່ອນເນາະ ອັນນີ້ຄື ຕອນກາງຄືນເນາະ ເຮົາຊິໄປແບບຢາມອີກທີ ແບບຢາມທຸກໆປະມານ 2 ຊົ່ວໂມງ 2 ຊົ່ວໂມງເນາະ. ຄືນນີ້ເຮົາຊິບໍ່ນອນແລ້ວແຫຼະ ເຮົາກໍຊິນັ່ງຜິງໄຟ ແລ້ວກໍຊິນັ່ງ ຄັນໄດ້ສັດມາແລ້ວກໍຂຸດໆ ແລ້ວກໍເຮັດອາຫານເນາະ. ໂອເຄ ລຸ້ນໄປນຳກັນທຸກຄົນ. ກ່ອນຕອນນີ້ເຮົາກໍຊິໄປວາງກັບດັກເນາະ ນີ້ເຕັມຖົງ ຮູ້ສຶກວ່າໜັກເນາະ. ໂອເຄ ໂອເຄ ຕ້ອງແຂ່ງກັບເວລາພີ່ນ້ອງ. ທຸກຄົນ ຕອນນີ້ເຮົາກໍໄດ້ອັນນັ້ນເນາະ ທີ່ທຳເລ ຫຼືວ່າບ່ອນທີ່ເຮົາຊິວາງແລ້ວທຸກຄົນ. ເຫັນຮອຍມັນໄປໆມາໆຢູ່. ຄືໄມ້ຕົວນີ້ຕ້ອງກັ້ນໄວ້ເນາະ ເພື່ອວ່າເວລາມັນຖືກນະ ດຽວມັນຊິດີ້ນ ແລ້ວກໍມັນຊິອອກໄປເນາະ. ເພາະສະນັ້ນໃສ່ໄວ້. ນີ້ເຮົາຊິວາງໄປແບບນີ້ເລື້ອຍໆ ຈົນກວ່າມັນຊິໝົດເນາະ. ເຮົາເອົາມາປະມານ 30 ອັນເນາະ. ໂອເຄທຸກຄົນ. ໂອເຄ ໄປ ເຮົາຊິວາງໄປເລື້ອຍໆ. ໂອເຄທຸກຄົນ ຕອນນີ້ກະເຮົາໃຊ້ເວລາກວ່າຊົ່ວໂມງປາຍແລ້ວ ຍັງບໍ່ແລ້ວນະ. ອັນນີ້ຄືຫຼັງສຸດທ້າຍທີ່ເຮົາຈະໃສ່ໝົດແລ້ວເນາະ. ດຽວເຮົາລຸ້ນໄປນຳກັນ ຕອນ ເພາະວ່າເຮົານອນປ່າເດ້ ແລ້ວກໍເຮົາຊິມາຢາມ ແບບຊິມາເບິ່ງເນາະ ຊິມາຢາມເບິ່ງຫຼາຍໆລອບນະ ປະມານສອງລອບ. ດຽວຕອນຄືນເດ້ ແລ້ວມື້ຕອນເຊົ້າແດ່ພີ່ນ້ອງ. ຄັນຖືກແລ້ວເຮົາກໍເອົາອອກ ແລ້ວກໍໄປຍ່າງໄວ້ ແລ້ວກໍວາງຕໍ່ ນີ້. ແບບນີ້ນີ້ຖືກ 1000% ທຸກຄົນ 1000% ຖືກແນ່ນອນ. ຕາກ້ອງເຫັນຢູ່ຫວາ? ເພາະວ່າມີເສັ້ນທາງຂອງມັນເດີນຜ່ານ ເຫັນບໍ່? ນີ້ແຫຼະ ມັນເດີນຜ່ານນີ້ ຜ່ານນີ້ເນາະ ຖືກແນ່ນອນແຫຼະ. ຊິວ່າຊິເປັນໜູຫວາຍບໍ ໜູຟຸກບໍ ກະຮອກບໍ ບໍ່ຈັກເນາະ ແຕ່ວ່າມີທາງເດີນຜ່ານ. ລຽບຮ້ອຍທຸກຄົນ ດຽວລຸ້ນໄປນຳກັນຕອນກາງຄືນປະມານ 8 ໂມງ 9 ໂມງກາງຄືນເນາະ ເຮົາຊິມາຢາມເບິ່ງອີກທີໜຶ່ງທຸກຄົນ ດຽວລຸ້ນໄປນຳກັນໄປ. ໂອເຄທຸກຄົນ ຕອນນີ້ກໍເປັນເວລາປະມານ 7 ໂມງປາຍ 7 ໂມງເຄິ່ງທຸກຄົນ ແປັບໜຶ່ງ 7 ໂມງເຄິ່ງ ຫຼືວ່າ 19 ໂມງເຄິ່ງເນາະ ເຮົາຊິໄປເບິ່ງກັບດັກຂອງເຮົາ ຄືນໜຶ່ງເຮົາຊິໄປເບິ່ງປະມານສາມເທື່ອ ເພາະວ່າເຮົາຄືນນີ້ເຮົາຊິບໍ່ນອນເນາະ ເຮົາຊິຢູ່ຈັ່ງໃດ ໄດ້ມາແລ້ວກໍຊິຍ່າງແຫ້ງໄວ້ ໄດ້ມາແລ້ວກໍຊິຍ່າງແຫ້ງໆໄວ້ ແລ້ວກໍມື້ອື່ນເຮົາຈຶ່ງເອົາກັບໄປບ້ານເນາະ. ໃນລະຫວ່າງທີ່ເຮົາໄປຢາມກັບດັກເນາະ ນີ້ ສິ່ງທີ່ຂາດບໍ່ໄດ້ຄື ເຮົາຊິຈັບປູຈັບປາໄປຕາມທາງ ແລ້ວກໍເອົາມາໝົກກິນ ແລ້ວກໍຍ່າງໜູ ຍ່າງກະຮອກ ຍ່າງມີຫຍັງກິນເນາະທຸກຄົນ. ດຽວລຸ້ນໄປນຳກັນ ໂອເຄ ໄປ. ຕາກ້ອງ ນີ້ໆໆໆ ພີ່ນ້ອງ ພີ່ນ້ອງ ນີ້ ເຫັນບໍ່? ນີ້ຄືງູເດີທຸກຄົນເດີ ງູທີ່ອອກຫາກິນຍາມກາງຄືນ. ນີ້ ນີ້ໆ ໄປແລ້ວ ໄປແລ້ວ ເຮົາຊິບໍ່ກວນມັນເນາະ ໄປ. ນີ້ເຮົາເກັບທັງຫອຍໄປພ້ອມເນາະ ນີ້ຄືຫອຍເຫຼັກທຸກຄົນເດີ. ນີ້ ໂອ້ຍ ໂອ້ຍ ປູ ເກັບປູ ປູຕາຍລະ. ຄືຕອນນີ້ເຮົາຊິໄຕ່ປູ ໄຕ່ປາ ໄຕ່ຫອຍ ມີຫຍັງໄປເລື້ອຍໆ ແລ້ວກໍໄປຮອດສຸດທາງບ່ອນທີ່ເຮົາວາງ ແລ້ວກໍເຮົາຈຶ່ງກັບມາ ຈຶ່ງຢາມມາ ກັບມາ ກັບມາເອົາເນາະ. ໂອ້ຍ ໄປໝົກໃສ່ສົ້ມກິນແຊບພີ່ນ້ອງ. ປູ ປູ. ເອົາໄປລະ. ນີ້ ປາກັ້ງທຸກຄົນ ປາກັ້ງ ປູ ອະໄລນະ. ເຮົາຊິຫາໄປເລື້ອຍໆເນາະ ຈົນຮອດຫຼັງສຸດທ້າຍທີ່ເຮົາວາງກັບດັກໄວ້ ແລ້ວກໍເຮົາກໍຊິຍ້ອນກັບເບິ່ງເອົາ ຍາມມາ ຍາມມາ ຍາມມາເນາະ ວ່າຊິໄດ້ຈັກຕົວ ລຸ້ນໄປນຳກັນ. ຈັກໜ່ອຍເອົາ ຫອຍເລັກຈານທຸກຄົນ ເອີ້ນວ່າຫອຍເລັກຈານເດີທຸກຄົນເດີ ນີ້ເດີ. ມັນແຂງໆ ແຕ່ວ່າຂ້າງໃນຂອງມັນ ໂອ້ ສຸດຍອດ ຄວາມແຊບເນາະ ຫອຍທະເລ ບໍ່ຕ້ອງເວົ້າໃຫ້ເຖິງ ຕົວນີ້ແຊບສຸດເລີຍແຫຼະ ຫອຍເລັກຈານ. ເມື່ອກີ້ເຫັນປາຕົວໜຶ່ງໃຫຍ່ໆ ບໍ່ໄດ້ ໂອ້ ຫອຍ. ຫອຍ ຫອຍ. ນີ້ ໄດ້ຫຼາຍເຕີບ. ໂອເຄທຸກຄົນ ຕອນນີ້ເຮົາຊິໄປຢາມກັບດັກຂອງເຮົາເນາະ ວ່າມັນຊິຖືກໂຕແມ່ນຫຍັງເນາະ. ໂອເຄ ນຳມາ ເຮົາຊິຢາມໄປເລື້ອຍໆ ເພາະວ່າເຮົາວາງໄວ້ເປັນ 30 ກວ່າຫຼັງ. ໂອ້ ສຸດໆເລີຍ. ນີ້ທຸກຄົນ ແຕ່ວ່າມັນບໍ່ຖືກຕາກ້ອງ ນີ້ນະ ນີ້ແຫຼະທຸກຄົນ. ຢູ່ນີ້ຫຼັງໜຶ່ງ ເຮົາໄປເບິ່ງກັນ. ບໍ່ຖືກ. ໂອ້ ຖືກ ຖືກທຸກຄົນ ຕົວນ້ອຍໆໜຶ່ງ. ໂອ້ຍ ງູ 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 ເດີໆ ງູນ້ອຍ ງູນ້ອຍ ນີ້ໆ ງູມັນຊິມາກິນໜູ. ນີ້ລະ ເພິ່ນບໍ່ເຫັນບໍ່? ມັນເລີຍພັນ. ຕົວນ້ອຍໆໜຶ່ງ ເອີຍ. ຕົວນ້ອຍໆ ໜູຫຍັງຮູ້ ທ້ອງມັນສີຂາວ ແລ້ວກະຫຼັງມັນສີເຫຼືອງ. ໂອເຄ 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 ຕ້ອງລະມັດລະວັງໜ້ອຍໜຶ່ງເວລາຫັ່ງເນາະ ແຕ່ມັນມືມັນລັນແລ້ວກໍ ໂອ້ ໃສ່ມືນີ້ຫັກເລີຍແຫຼະ. ນີ້ ໄດ້ຕົວໜຶ່ງແລ້ວທຸກຄົນ ມີອາຫານກິນແລ້ວ. ໂອເຄ ໄປຕໍ່. ຕົວນ້ອຍໆທຸກຄົນ ຕົວໜູ ລູກມັນເນ ນີ້ເຫັນບໍ່ ລູກມັນ. ເອົາ ບໍ່ເປັນຫຍັງເນາະ ເຮົາຊິເອົາເປັນອາຫານ. ຕອນນີ້ເຮົາກໍກັບມານີ້ ກັບມາກະທ່ອມຂອງເຮົາແລ້ວທຸກຄົນ. ນີ້ເຫັນບໍ່ ເຄື່ອງຂອງ ແລ້ວກໍຕອນນີ້ກຳລັງກໍ່ໄຟ ຕາກ້ອງກຳລັງກໍ່ໄຟ ເຮົາຊິເຮັດເມນູຫຍັງກິນນີ້ ດຽວຊິໃຫ້ເບິ່ງ ເບິ່ງໄດ້ຈັກໂຕ ອັນນັ້ນຂອງເຮົານະ. ມາ ເອົາອອກມາພີ້ ເອົາຕົວນີ້ອອກມາ ນີ້ເບົາຢູ່ຖົງ ເຮົາຊິຍ່າງຕົວນີ້ກິນເນາະ. ຈັກໂຕ ສາມ ສີ່ ສາມໂຕ. ນີ້ ອາຫານເຮົາຫາກິນຢູ່ປ່າ ລຸ້ນນ້ອງສຸດ ລຸ້ນກາງ ລຸ້ນ ອັນນີ້ລຸ້ນກາງ. ຕົວນີ້ນ້ອຍສຸດ ນ້ອງຊາຍມັນ. ນີ້ເປັນອັນນັ້ນເນາະ ໜູ ໜູທ້ອງຂາວນະ. ນີ້ຊະນິດດຽວກັນໝົດເນາະ. ແລ້ວກະເບິ່ງອັນນີ້ ດຽວຊິໝົກກິນໂຕນີ້ນະ ຊິໝົກໃສ່ໃບຕອງກິນ. ນີ້ມີປູ ມີປູ ມີປາ ມີຫອຍ ຫອຍເລັກຈານທຸກຄົນ. ໂອເຄ ດຽວຊິໝົກກິນ ແລ້ວກໍຊິຍ່າງໂຕນີ້ກິນ. ຕອນນີ້ກໍ່ໄຟເປັນທີ່ຮຽບຮ້ອຍແລ້ວ. ປາໂທ້ ຮູ້ສຶກວ່າຫິວແຮງ. ຕອນນີ້ຮູ້ບໍ່ຈັກໂມງແລ້ວ? 21 ໂມງແລ້ວພີ່ນ້ອງ. ແປັບໜຶ່ງ 21 ໂມງປາຍລະ 21 ໂມງປາຍ 11 ນາທີ ຫຼືວ່າ 9 ໂມງກາງຄືນເນາະທຸກຄົນ. ອໍ ຍັງບໍ່ທັນໄດ້ເຮັດຫຍັງເທື່ອ. ຢູ່ໃນຫັ້ນຈະເປັນເຄື່ອງນອນເດີທຸກຄົນເດີ. ໂອເຄ ໂອເຄ ຕອນນີ້ເຮົາຊິກໍ່ໄຟ ແລ້ວກໍຊິເຮັດເມນູກິນກ່ອນ. ຍ່າງໜູ ແລ້ວກະອັນນັ້ນເນາະ ໝົກປາ ໝົກປູ ໝົກຫອຍ. ດຽວເຈີກັນ. ນີ້ເລີຍທຸກຄົນ ເຮົາຊິເອົາປູ ຊິເອົາຫອຍ ຫອຍແມ່ນຫຍັງ ຫອຍຈານເລັກບໍ ແລ້ວກັບປູປານີ້ມາໝົກໃສ່ກັນ ໝົກໃສ່ໃບສົ້ມກິນທຸກຄົນ. ສຸດຍອດເມນູຂອງເຮົາແຫຼະ ເມນູບ້ານໆ ຢູ່ປ່າ ກິນແມ່ນຫຍັງກໍແຊບພີ່ນ້ອງເອີຍ. ອັນນັ້ນກໍຄືຫອຍ ນີ້ ມີປາ ມີຫອຍ. ຫອຍເຮົາໄດ້ຫຼາຍເຕີບພີ່ນ້ອງ ເຫັນບໍ່? ຫອຍ ໂອເຄ ໂອເຄ ຕອນນີ້ໃຫ້ຕາກ້ອງເປັນຜູ້ເຮັດ ເຮົາເປັນຕາກ້ອງແທນ. ນີ້ເຮົາຊິໝົກປູ ຊິໝົກປາທຸກຄົນ. ໃສ່ໃບສົ້ມນຳ ແລ້ວກະໃສ່ເກືອແປ້ງນົວ ໝົກ ແລ້ວກະເອົານ້ຳໃສ່ໜ້ອຍໜຶ່ງ ເພາະວ່າເຮົາຢາກສົດນ້ຳແກງເນາະ ແລ້ວກໍໝົກເລີຍ ບໍ່ແມ່ນໝົກແບບ ແມ່ນແຫຼະ ໝົກນັ້ນແຫຼະ. ນີ້ວິທີການໝົກເນາະ ຄັນຢາກກິນນ້ຳແກງກໍປະມານນັ້ນແຫຼະທຸກຄົນ ແລ້ວກໍຫາເອົາເຊືອກຫຍັງມາມັດ ປະໃຫ້ມັນສຸກ ແລ້ວກໍຕ້ອງເຮັດໃບຕອງຫຼາຍໆຊັ້ນໜ້ອຍໜຶ່ງ ເພື່ອກັນຊຶມ ກັນຮົ່ວ. ໂອເຄ ຕອນນີ້ເຮົາກໍ ນີ້ເຮົາກຳລັງຍ່າງໜູ ແລ້ວກໍເມນູທີສອງກໍຄືໝົກປູໝົກປານັ້ນແຫຼະພີ່ນ້ອງ. ນີ້ເຫັນບໍ່? ໂອເຄ ໂອເຄ ດຽວເຈີກັນຕອນສຸກເນາະ. ກ່ອນ ຫຼັງຈາກທີ່ເຮົາໃຊ້ເວລາໄປປະມານ 30 ນາທີ ຕອນນີ້ໝົກປູໝົກປາຂອງເຮົາກໍສຸກແລ້ວ ແລ້ວກໍນີ້ປີ້ງຍ່າງຂອງເຮົາກໍສຸກແລ້ວທຸກຄົນ. ຂັ້ນຕອນຕໍ່ໄປຂອງເຮົາຄືຕ້ອງຫິວ ຕ້ອງກິນມັນ ຫິວແຮງ ຫິວແຮງ. ເອີຍ ແກະ ເອົາອັນນັ້ນອອກ ໃສ່ ເຮົາຊິເບິ່ງໜ້າຕາຂອງມັນເປັນຈັ່ງໃດ. ຄືພາສາທີ່ກຳລັງເວົ້າຢູ່ເປັນພາສາອາຄາເດີ ເພື່ອ FC ຜູ້ໃດເຂົ້າມາໃໝ່ແລ້ວບໍ່ຮູ້ເນາະ. ອາຄາເປັນຊົນເຜົ່າໜຶ່ງທີ່ຢູ່ທາງພາກເໜືອຂອງ ສປປ ລາວ ແລ້ວກໍທາງພາກເໜືອຂອງໄທແດ່. ໂອ້ ສຸດຍອດຈິງໆ. ໂອ້ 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 ແຕ່ວ່ານ້ຳແຫ້ງໝົດ. ໂອ້ ບໍ່ໄດ້ກິນນ້ຳຊ້ຳ. ຂອງຈິງ ຂອງຈິງ. ໂອ້ ຈະຄືແມ່ ຊິມາແຊບ. ຈະໄດ້ເປັນຕົວ. ໂອ້ ໂອ້ ສຸດຍອດ ຈາງເກືອໜ້ອຍໜຶ່ງ. ເຂົ້າໃຈ. ໂອເຄ. ໂອ້ຍ ຫິວແຮງພີ່ນ້ອງເອີຍ ຫິວແຮງ. ນີ້ກະໜູຂອງເຮົາສາມໂຕ ສາມຂີ້ໝາ ນ້ອຍເກີນ. ນີ້ ແລ້ວກະນີ້ເນາະ ອັນນີ້ຄືຫອຍ ຫອຍໂຕນີ້ລົດຊາດຂອງມັນແຊບເດີທຸກຄົນເດີ ເຂົາເອີ້ນວ່າຫອຍເຫຼັກຈານນີ້ແຫຼະ ແຊບໆ. ມັນຈະແຂງໆ ແຕ່ວ່າຕົວຂ້າງໃນຂອງມັນສຸດໆເລີຍ ມັນແຂງ. ສຸດຍອດ. ນີ້ ກິນເຂົ້າຢູ່ປ່າ. ຫອມ ຫອມ ຫອມ. ປາຈັກໂຕ ນີ້. ຄວາມສຸກຂອງເຮົາເນາະ ຄືການໄດ້ຢູ່ກັບທຳມະຊາດເນາະ ເຂົ້າໃຈທຳມະຊາດ ຮຽນຮູ້ກັບມັນ ແລ້ວກໍເຮົາຈະມີຄວາມສຸກໄປກັບມັນ ແບບຫຼົງຮັກມັນ ຫຼົງຮັກທຳມະຊາດແບບບໍ່ຮູ້ສຶກຕົວ ພີ່ນ້ອງເອີຍ ສຸດໆ. ໂອເຄ ໂອເຄ ຕອນນີ້ເຮົາຊິໃຫ້ຕາກ້ອງກິນເຂົ້ານ້ຳກ່ອນ. ຕອນນີ້ເຮົາກໍກິນເຂົ້າອີ່ມແລ້ວ ຮູ້ສຶກວ່າ ຮູ້ບໍ່ ຕອນນີ້ຈັກໂມງແລ້ວ? ຕອນ 11 ໂມງ 11 ໂມງເຄິ່ງແລ້ວທຸກຄົນ. ດຽວຈັກໜ້ອຍກໍຊິຮອດທ່ຽງຄືນແລ້ວພີ່ນ້ອງ. ຕອນນີ້ຕ້ອງໄດ້ເວລານອນເນາະ ນັ່ງພັກຜ່ອນນິດໜຶ່ງ ຜິງໄຟແລ້ວກໍເຮົາຊິນອນແລ້ວ. ນີ້ມີຜ້າຫົ່ມຜ້າເສື່ອຢູ່ ກັນໜາວ ຮູ້ສຶກວ່າໜາວແຮງ ເພາະວ່າຊ່ວງນີ້ກໍເປັນຊ່ວງໜ້າໜາວຢູ່ພີ່ນ້ອງ. ໂອເຄ ໂອເຄ ດຽວເຈີກັນໃນມື້ອື່ນເຊົ້າ ພรุ่ງนี้เช้านะครับทุกคนครับ เจอกัน ສະບາຍດີຕອນເຊົ້າທຸກຄົນ. ຕອນນີ້ກໍເປັນເວລາປະມານ 7 ໂມງຕອນເຊົ້າເນາະ. ຮູ້ສຶກວ່າເຈັບແອວແຮງໆ ບໍ່ມີຫຍັງປູແລ້ວກະ ໂອເຄ ຕອນນີ້ເຮົາຊິລ້າງໜ້າ ແລ້ວກໍຊິໄປເລາະປ່າໜ້ອຍໜຶ່ງ ເຮົາຈຶ່ງອັນນັ້ນເນາະ ຈຶ່ງເດີນທາງກັບບ້ານ. ໂອເຄທຸກຄົນ ຕອນນີ້ໄປລ້າງໜ້າກ່ອນ. ມື້ຄືນນີ້ຮູ້ສຶກວ່າຝົນຕົກໜ້ອຍໜຶ່ງ ແຕ່ວ່າມັນກະບໍ່ແຮງ ເພາະວ່າຮູ້ສຶກຄ່ອນຂ້າງໜາວ ໜາວມື້ຄືນ ໜາວແຮງເລີຍແຫຼະ. ຕອນນີ້ເຮົາຊິໄປເດີນປ່າ ເລາະປ່າ ໄປເບິ່ງກັບດັກຂອງເຮົາວ່າ ເຮົາຊິໄດ້ໂຕແມ່ນຫຍັງມາພໍກິນເປັນອາຫານເຊົ້າມື້ນີ້. ຫຼັງຈາກນັ້ນແລ້ວກໍເຮົາກໍຈຶ່ງເດີນທາງກັບທຸກຄົນ. ໂອເຄ ໂອເຄ ແລ້ວເຈີກັນຕອນໄປເບິ່ງກັບດັກຂອງເຮົາ. ຮູ້ສຶກວ່າຫີນຕົວນີ້ມັນຄ່ອນຂ້າງພິເສດໜ້ອຍໜຶ່ງ. ມັນມີເປັນຫຼ່ຽມ ເປັນຫຼ່ຽມ ເຫັນບໍ່? ບໍ່ຮູ້ວ່າມັນເປັນຫີນປະເພດໃດ ແລ້ວກໍແຂງໆ. Amazing ຄືກັນເດີ. ໂອ້ ເຮົາຊິໄປເບິ່ງກັບດັກຫຼັງແລກຂອງເຮົາວ່າມັນຊິຖືກໂຕເປັນຫຍັງ. ລຸ້ນໄປນຳກັນພີ່ນ້ອງເອີຍ. ຫາກໍຕື່ນນອນແລ້ວກໍຮູ້ສຶກວ່າງ່ວງໆ. ບໍ່ຖືກ ບໍ່ຖືກທຸກຄົນ. ເຫຼືອຢູ່ໃຕ້ພຸ້ນອີກຫຼັງໜຶ່ງ. ບໍ່ຖືກ. ເຮົາຊິຢາມໄປເບິ່ງເລື້ອຍໆເນາະ ໄດ້ໂຕຈັກໂຕກໍເອົາ ພໍເປັນອາຫານເຊົ້າມື້ນີ້. ຫຼັງຈາກກິນອາຫານເຊົ້າແລ້ວ ເຮົາກໍຈະເດີນທາງກັບບ້ານກັນພີ່ນ້ອງ. ໂອ້ ສ່ອງບໍ່ເຫັນ ລືມໝົດ. ໂອ້ ໄດ້ແລ້ວພີ່ນ້ອງ ຕົວແລກເລີຍ ຕົວນ້ອຍໆໜຶ່ງ. ນີ້ ໂອເຄ ໄປຕໍ່. ນີ້ ໄດ້ຕົວນ້ອຍໆ ສ່ຳຂີ້ໝາ. ເຮົາໄດ້ສອງຕົວ ພໍເປັນອາຫານຕອນເຊົ້ານີ້ ແລ້ວກະເຮົາຈະມີປູ ຈະມີປາຂອງມື້ວານ ພໍດີເລີຍເນາະ. ເຮົາໝົກໄວ້ ແລ້ວກະຄືເຮົາໄປໃສ່ສົ້ມແບບນີ້ນະ ກິນຕອນເຊົ້ານີ້ ໂອ້ ຄ່ອນຂ້າງແຊບ ຄ່ອນຂ້າງອະລ່ອຍພີ່ນ້ອງ. ຕອນນີ້ເຮົາກຳລັງເຜົາຂົນມັນ ເປັນອາຫານຕອນເຊົ້ານີ້. ຕອນນີ້ເຮົາກໍເຮັດອາຫານເຊົ້າກັນທຸກຄົນ. ນີ້ເຮົາຍ່າງໜູສອງຕົວ ແລ້ວກໍນີ້ຕົວເຮົາໝົກໄວ້ມື້ຄືນນີ້ ຂອງເກົ່າເຮົາ ວ່າມາກິນຕອນເຊົ້າຢູ່ ມັນແຊບເນາະ. ນີ້ທຸກຄົນ ໂອ້ ສຸດໆເລີຍ. ນີ້ ຄັນຜູ້ໃດຄ້ຽວບໍ່ດີ ບໍ່ແນະນຳໃຫ້ກັດອັນນີ້ ມັນແຂງ. ບໍ່ມີນ້ຳແລ້ວ ແຫ້ງ. ເປັນກັບເຂົ້າ ເປັນອາຫານມື້ສຸດທ້າຍສຳລັບໃນທຣິບນີ້ເນາະ ທີ່ເຮົາຈະຢູ່ປ່າກັນ. ຫຼັງຈາກກິນເຂົ້າອີ່ມແລ້ວ ເຮົາກໍຈະອອກຈາກປ່າກັບໄປໝູ່ບ້ານ. ທຸກຄົນ ອາຫານເຮົາ ເປັນອາຫານ ພໍເປັນອາຫານ ບໍ່ຫຼາຍບໍ່ໜ້ອຍ ພໍອີ່ມນະ. ຕອນນີ້ກໍເປັນເວລາປະມານ 9 ໂມງແລ້ວທຸກຄົນ. ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວ ກະວ່າປະມານ 10 ໂມງຈະໄດ້ອອກໄປ. ໂອເຄ. ໂອເຄ ຕອນນີ້ກະວ່າມັນສຸກແລ້ວນີ້ ອາຫານໂປດຂອງເຮົາເນາະ. ກິນຕັບມັນກ່ອນ. ສຸດຍອດເລີຍ ບໍ່ຫຼາຍແລ້ວກໍບໍ່ໜ້ອຍ ພໍໄດ້ກິນ. ຄືຢາກເວົ້າແບບນີ້ເນາະ ຜູ້ໃດເປັນໂລກຊຶມເສົ້າ ເປັນຈຳພວກໄບໂພລາ ມີຫຍັງນະ ແນະນຳໃຫ້ມາປ່າ ບໍ່ແມ່ນໃຫ້ມາຢູ່ປ່າດອກ ແບບໃຫ້ມາເດີນປ່າ ໃຫ້ມາທ່ຽວປ່າເປັນປະຈຳນະ ມັນຈະຜ່ອນຄາຍໄດ້. ຄືບໍ່ເຄີຍອັນລາວເນາະ ເຄີຍເຂົ້າແບບ ເຄີຍໄປບຳບັດ ຊິວ່າຈັ່ງໃດ ປະສາດຫຼອນນະ ເປັນຄົນເປັນໂລກຊຶມເສົ້ານະ ຊ່ວງປະມານ 3 ປີທີ່ແລ້ວ. ບໍ່ແມ່ນ 3 ປີທີ່ແລ້ວເນາະ ປີ 2010 ທ້າຍປີ 2016 ເນາະ ຂ້ອຍໄປຢູ່ໂຮງໝໍປະມານ 6 ເດືອນເດ້ທຸກຄົນ ລືມບອກເນາະ ຕອນສະໄໝຢູ່ຫວຽດນາມເນາະ ເປັນໂລກຊຶມເສົ້າ ຈາກການອົກຫັກ ແລ້ວກໍກິນບໍ່ໄດ້ນອນບໍ່ໄດ້ທຸກຄົນ. ແຕ່ວ່າເຮົາມາຢູ່ ກັບມາບ້ານດຽວນີ້ ເຮົາກໍລືມທຸກສິ່ງ ລືມທຸກຢ່າງທີ່ກ່ຽວກັບຄວາມທຸກນະໄປໝົດເນາະ ເພາະມັນມີຄວາມສຸກ ແລ້ວກໍແບບເຮົາບໍ່ຄິດ ເຮົາມີຄວາມສຸກ ໃນເມື່ອເຮົາມີຄວາມສຸກເວລາຢູ່ປ່ານະ ເຮົາກໍລືມ ຈະລືມເລື່ອງຮ້າຍໆ ເລື່ອງແບບສິ່ງທີ່ບໍ່ດີໄປໝົດເນາະທຸກຄົນ. ແນະນຳຜູ້ໃດເປັນໂລກຊຶມເສົ້າເນາະ ໃຫ້ມາເດີນປ່າຫຼິ້ນແບບນີ້ເນາະ ເຮົາຈະລືມໄປ ເຮົາມີຄວາມສຸກເກີນ ເຮົາຈະລືມໄປເລີຍເນາະ. ເພາະວ່າໃນທຳມະຊາດນີ້ ທຸກໆສິ່ງໃນທຳມະຊາດນີ້ຈະມີແບບບາງສິ່ງບາງຢ່າງທີ່ແບບຍິ່ງໃຫຍ່ ມັນซ่ອນຢູ່ສະເໝີທຸກຄົນ. ເຮົາເຂົ້າໃຈມັນເນາະ ເຂົ້າໃຈທຳມະຊາດ ຮຽນຮູ້ກັບມັນ ແລ້ວກໍເຮົາຈະຫຼົງຮັກມັນແບບບໍ່ຮູ້ສຶກຕົວເລີຍທຸກຄົນ. ຕ້ອງບອກເລີຍວ່າ ຄົນປ່າຄົນດອຍ ຄົນບ້ານນອກບ້ານນາແບບນີ້ ເຂົາຈະມີຄວາມຮູ້ເລື່ອງທຳມະຊາດ ຈະມີເລື່ອງການຮັກສາເນາະ ທຳມະຊາດແມ່ນຫຍັງເນາະ ຈະມີຄວາມຮູ້ ຫຼືວ່າຈະຊຳນານຫຼາຍກວ່ານັກອະນຸລັກສິ່ງແວດລ້ອມແມ່ນຫຍັງທັງຫຼາຍນະທຸກຄົນ. ຈຳພວກນັ້ນນີ້ເປັນພຽງແຕ່ຄົນທີ່ອອກເປັນວິຊາການຊື່ໆເນາະ ຊີວິດຈິງຂອງເຂົານີ້ກໍ ຄົນບ້ານນອກບ້ານນານີ້ ເຂົາຈະເຂົ້າໃຈກວ່າເນາະ ຄືກິນຈັ່ງໃດຈຶ່ງແບບຮັກສາໄດ້ນານເນາະ ຕົ້ນໄມ້ຕົວໃດບໍ່ຄວນຕັດ ເຂົາຈະຮູ້ໝົດເນາະ. ເພາະສະນັ້ນບໍ່ຄວນສອນກໍໄດ້ ເຂົາຮູ້ດີ. ໂອເຄ ກິນເຂົ້າກັນຕອນນີ້. ນີ້ ອາຫານ ອາຫານ. ຜູ້ໃດບໍ່ຢາກເອົາເຂົ້າມາ ບໍ່ເອົາມາກໍໄດ້ ແຕ່ວ່າເຮົານີ້ເອົາມາ ເພາະວ່າເຮົາຢາກກິນແຊບໆນະ. ຫາກິນຕາມພູຕາມປ່າ ມັນຈະມີຕົ້ນຍອດຫວາຍບໍ ຕົ້ນຕາວບໍ ມັນມີຫຼາຍເນາະ ທີ່ສາມາດແທນເຂົ້າໄດ້. ໂອເຄ ກິນເຂົ້ານີ້ ຕັບຂອງເຮົາ. ຈຸບອັນໜຶ່ງ. ຕອນແລກເຮົາວ່າຊິສົດນ້ຳ ແຕ່ວ່ານ້ຳມັນແຫ້ງໝົດ ເພາະວ່າເຮົາໝົກດົນໂພດ. ໂອເຄທຸກຄົນ ຕອນນີ້ເຮົາກໍຈະເດີນທາງກັບບ້ານກັນແລ້ວເນາະ. ຕ້ອງຂອບໃຈທຳມະຊາດເນາະ ທີ່ເຮັດໃຫ້ເຮົາມີຊີວິດລອດມາໃນມື້ວານກັບມື້ນີ້ ແລ້ວກໍມື້ຄືນນີ້ເນາະ ແລ້ວກໍຂອບໃຈທ່ານຜູ້ຊົມທັງຫຼາຍເນາະ ທີ່ຕິດຕາມມາຮອດຈຸດນີ້. ໂອເຄ ດຽວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນເນາະ ສະບາຍດີ ກັບກ່ອນ.